ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ນ້ອງສາຍຟ້າ FC ບ່າວບຸນທະວີເນາະ FC ບ່າວບີ FC ບ່າວແກ້ວ ພໍ່ແມ່ພີ່ນ້ອງ. ມື້ນີ້ບ່າວບາງກະຊິມາຂົນດິນເນາະ ກະຫຼັງຈາກເຮົາກິນເຂົ້າກິນປາໄປແລ້ວ ແຕ່ເຮົາກະຈັດສະຖານທີ່ ຫຼືວ່າຕຽມສະຖານທີ່ໄວ້ແລ້ວເນາະ ແລ້ວກະຕຽມຖະໜົນຫົນທາງໄວ້ແລ້ວ ກ່ອນທີ່ເຮົາຈະຂົນໄປເນາະ. ຢູ່ໃນ EP ໂຕກ່ອນພຸ້ນແຫຼະ ພໍ່ແມ່ພີ່ນ້ອງ. EP ນີ້ກະຄືເຮົາຈະໄດ້ຂົນ ແລະ ເຮົາກະຂົນໄປແລ້ວແດ່ເນາະ ກະໄປເບິ່ງຢູ່ຊ່ອງບ່າວນົງເດີ ຕອນທີ່ເລີ່ມຂົນທຳອິດເນາະ ພຸ້ນລະຫ້າລໍ້ເນາະ. ບັດນີ້ບ່າວບາງຈະຂົນໄປອີກ ພໍ່ແມ່ພີ່ນ້ອງເນາະ ກັບນ້ອງໆເພິ່ນນີ້ແຫຼະ ກຳລັງຊິໄດ້ພາກັນຂົນ ແລ້ວກະມີອີ່ຫຍັງແດ່ເນາະ ນ້ອງບຸນທະວີຊື້ມາລ້ຽງມື້ນີ້ກັບນ້ອງສາຍຟ້າ ພໍ່ແມ່ພີ່ນ້ອງເນາະ. ກະຖ້າເຮົາມີເງິນເຮົາກະຊື້ຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຖ້າເຮົາບໍ່ມີເງິນກະຄືວ່າຫັ້ນແຫຼະເນາະ. ກະຄືເພິ່ນຊື້ມາໃຫ້ກິນມື້ນີ້ນະ. ມື້ນີ້ເຮັດວຽກຄືເກົ່າ ພໍ່ແມ່ພີ່ນ້ອງເນາະ. ຕ່າງເກົ່າກະຄືເລີ່ມສຳເລັດຂຶ້ນມາແດ່ແລ້ວຫຼາຍເປີເຊັນ ພໍ່ແມ່ພີ່ນ້ອງເນາະ. ໄປ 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 ນ້ອງບຸນທະວີໄປຊື້ຫຍັງມາເນາະມື້ນີ້ເນາະ? ໂອ້ ເປັບຊີ ສາຍຟ້າລະອອກນຳກ່ອນແມ່ນບໍ່? ບໍ່ໄດ້. ຮະ? ບໍ່ເລີຍ. ບໍ່ຊະບໍ່? ສະບາຍດີ. ໂດຍ ເອົາ ສະບາຍດີ ສະບາຍດີ. ພັກເບຣກກ່ອນເດີ. ພັກເບຣກ ພັກເບຣກເນາະ. ດຽວພະນັກງານຊຸດໃໝ່ເຮົາມາອີກ. ເປັບຊີເບຣກກ່ອນ ຕ້ອງແມ່ນກາເຟເບຣກ. ເອົາ ສະບາຍດີ FC ເບິດທຸກຄົນເນາະ. ສາຍຟ້າບຸນທະວີ ມື້ນີ້ເພິ່ນໄປລ້ຽງນ້ຳກ້ອນເນາະ ຊື້ນ້ຳກ້ອນນ້ຳເຢັນໆມາໃຫ້. ເອົ້າ ບໍ່ໄດ້ຊື້ຊ້ຳບໍ່? ເບີຍ ເອົາເງິນນຳເຮົາເລີຍ ເຮົາກໍບໍ່ໃຫ້ແຫຼະ ເນາະ. ເອົາເງິນນຳເຮົາ ຊິໃຫ້ເຮົາເອົາໃຫ້. ຢ້ານວ່າສາຍຟ້າຊື້ນ້ຳກ້ອນຊະດອກ. ນ້ຳກ້ອນກໍບໍ່ໄດ້ໄກດອກ ພໍ່ແມ່ພີ່ນ້ອງ ຢູ່ທາງໂຄ້ງເຂົ້າເຈລະໝອງພຸ້ນແຫຼະເນາະ. ນ້ອງເພິ່ນໄປຊື້ມາແລ້ວເນາະ. ເຮົາເກີດເກມ ພາກັນກິນເປັບຊີເຢັນໆ ແລ້ວກໍເຮັດວຽກໄປພ້ອມໆກັນ. ຍັງຖ້າບ່າວບີຢູ່ເດີ FC ເດີ ຕອນນີ້ເດີ ບ່າວບີກະຝົນຕົກວ່າຊັ້ນ ມາບໍ່ໄດ້ເດີ ເພິ່ນວ່າເນາະ. ໂທບອກບ່າວແກ້ວແຕ່ມື້ເຊົ້ານີ້ພຸ້ນແຫຼະ. ແລ້ວຕອນນີ້ກະເຮົາກະ ຮະ? ໂອ້ ຊິໂທຖາມລາວໃໝ່ບໍ່? ກະດີແຫຼະເນາະ ບາງທີເພິ່ນມາກະພໍຊິໄດ້ຊື້ນັອດມາໃຫ້ແດ່. ນັອດດຳມາເດ້ ຊິໄດ້ຈັບປະຕູຫ້ອງນ້ຳມາເດ້. ໂທໄດ້ໄໝ? ໂທໄດ້ໄໝເຈົ້າ? ເນາະ ນີ້ກຳລັງຊິໄດ້ເລີ່ມກັນ ພໍ່ແມ່ພີ່ນ້ອງເນາະ. ມາລໍຊົມລໍຕິດຕາມເບິ່ງ ດຽວບ່າວບາງຊິມາອັບເດດໃຫ້ເບິ່ງອີກກ່ອນເນາະ. ຫຼັງຈາກທີ່ບ່າວນົງເພິ່ນຖ່າຍໄປແລ້ວແຫຼະເນາະ ບ່າວບາງກະຊິໄດ້ໃຫ້ເບິ່ງອີກບາດນີ້. ກໍຄືເຮົາຂຸດໄປໄດ້ຫຼາຍເຕີບແລ້ວເດ້ ພໍ່ແມ່ພີ່ນ້ອງເນາະ. ນີ້ ພໍ່ແມ່ພີ່ນ້ອງວ່າຊິຈັກລໍ້ ອັນນີ້ນີ້ຂົນຂຶ້ນມານີ້ລະດັບ 20 ລໍ້ໄດ້ເນາະ 20 ລໍ້ແລ້ວນີ້ຮະ. ເນາະ ເປັນຈັ່ງໃດກໍຂໍໂທດຂໍອະໄພເນາະ ຖ້າຜິດພາດປະການໃດ ພໍ່ແມ່ພີ່ນ້ອງເນາະ ຕິຊົມໄດ້ເນາະ. ເຮົາກໍພ້ອມຊ່ອຍສຸດເຫື່ອສຸດແຮງ ພໍ່ແມ່ພີ່ນ້ອງເອີຍ. ຢາກໃຫ້ເພິ່ນມີບ່ອນດັງໄຟເນາະ ມີບ່ອນດັງໄຟ ມີບ່ອນຊົນພົນເນາະ. ເນາະ ບ່າວບາງກະມາຊ່ອຍ ພໍ່ແມ່ພີ່ນ້ອງເອີຍເນາະ ຊ່ອຍເພິ່ນເນາະ ມາກໍ່ມາຫຍັງຊ່ອຍເພິ່ນ. ຖືວ່າບໍ່ງາມເນາະ ບໍ່ງາມ ບໍ່ໄປຕາມລະບຽບອີ່ຫຍັງ ກະຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຮົາກະຊ່ອຍເນາະ ຊ່ອຍສ່ຳເຮົາເຮັດໄດ້ ພໍ່ແມ່ພີ່ນ້ອງ. ເຫັນບໍ່ ຊຸມເຮົາກະຊ່ອຍເພິ່ນກໍ່ ຊ່ອຍເພິ່ນນີ້ແຫຼະເນາະ. ກະຖືວ່າສຳເລັດໄປໃນຂັ້ນໜຶ່ງແລ້ວເດ້ນີ້ເນາະ. ຖ້າເຮົາເອົາໃສ່ເຕັມໝົດນີ້ ແລ້ວກະຊິໄດ້ຂົນນ້ຳແຕ່ຫັ້ນມານີ້ອີກ ກະບໍ່ແມ່ນຂອງຂ້ອຍອີກ ພໍ່ແມ່ພີ່ນ້ອງເນາະ. ຄື FC ຮູ້ນັ້ນແຫຼະເນາະ ກະຊິໄດ້ບົ່ມນ້ຳອີກເນາະ. ຖາມອ້າຍແກ້ວເພິ່ນລະ ເຊົ້ານີ້ເພິ່ນວ່າຕ້ອງໄດ້ເທພື້ນກ່ອນເນາະ ເຮົາກະເທພື້ນກ່ອນເນາະ. ຂ້າງລຸ່ມນີ້ແຫຼະ ຖາມວ່າໄດ້ຕອກຕະປູບໍ່ ບ່ອນນີ້ເນາະ ບ່ອນເສົານີ້ ແມ່ນເຮົາຕອກໃສ່ເດີເນາະ ເຮົາຕອກໃສ່ເນາະ. ດຽວຈະມາໃຫ້ເບິ່ງເນາະ. ນີ້ໆໆ ເຫັນບໍ່ ຕະປູມັນພົ້ນມານີ້ ໂຕນີ້ບໍ່ແມ່ນເດີ ໂຕນີ້ຕອກເຊືອກເນາະ ໂຕນີ້ຕອກຕະປູໃສ່ເນາະ. ທຸກອັນເຮົາຕອກຕະປູໃສ່ໝົດທຸກຄົນເອີຍ. ຖ້າຖາມວ່າມັນຈອດກັນບໍ່ ຫຼືມັນບໍ່ຈອດກັນບໍ່ ອັນນີ້ອີກ ບ່າວບາງກໍຍັງບໍ່ທັນຮູ້ຈັກເນາະ. ແຕ່ວ່າຖາມຜູ້ທີ່ເພິ່ນເຄີຍເຮັດມາ ເພິ່ນວ່າຕອກຕະປູໃສ່ແລ້ວມັນຊິຍຶດກັນແໜ້ນເນາະ. FC ກໍຄອມເມັນມາຢູ່ວ່າຕອກຕະປູໃສ່ແລ້ວມັນຊິຍຶດກັນແໜ້ນເດີ ເພິ່ນວ່າ ຍຶດກັນສ່ຳເສົາເລີຍ ເພິ່ນວ່າ. ກໍໜ້າຈະແມ່ນຄວາມເພິ່ນເນາະ. ບ່າວບາງກໍໄດ້ເຮັດໄປແລ້ວເດີ ໂຕນີ້ເດີ ກໍຄືໂຕເທຄານເທພື້ນນີ້ແຫຼະ ແມ່ນວ່າລອງຄອມເມັນມາເບິ່ງ ພໍ່ແມ່ພີ່ນ້ອງ ຄອມເມັນມາເບິ່ງວ່າ ຖ້າເຮົາໃສ່ດິນເນາະ ເຮົາໃສ່ດິນເຕັມນີ້ ແລ້ວເຮົາຊິເທເດ້ຊະ ເຮົາຊິເທພື້ນນີ້ນະ ເຮົາຕ້ອງກວາດດິນອອກໃຫ້ມັນເຫຼືອປະມານສ່ຳ 10 ເຊັນບໍ່ ນີ້ບໍ່ ສ່ຳສອງຂໍ້ມືນີ້ນະ. ສອງຄູ່ມືນີ້ພໍດີທຸກຄົນເນາະ ພໍດີມັນບໍ່ລົ້ມບໍ່ຫຍັງນະ ເນາະ ມັນກະແໜ້ນຢູ່ສອງຄູ່ມືກະເນາະ. ອັນນີ້ຄືຈະໄດ້ເທພື້ນອີກເນາະ ໃນຂັ້ນຕອນຕໍ່ໄປ. ໄປຊະ ຄັນວ່າແນວນັ້ນກະຊິໄດ້ລຸຍເດ້ ພໍ່ແມ່ພີ່ນ້ອງເອີຍເນາະ ຊິໄດ້ຊວນຖ້າເພິ່ນ ໃຫ້ເພິ່ນເຊົາເມື່ອຍກ່ອນ. ມາ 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 ສາຍຟ້າມາ ເຊີ ຕັດເລັບບໍ່ຫະ? ໂອ້ ເພິ່ນຕັດເລັບກ່ອນເນາະ. ເອົາ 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 ມາ ດຽວລຸຍກັບບຸນທະວີສອງຄົນກໍໄດ້ ພໍ່ແມ່ພີ່ນ້ອງເນາະ. ດຽວໃຫ້ບຸນທະວີເປັນຄົນຍູ້ ດຽວພໍ່ບ້າງຊິຊວນກ່ອນ. ບຸນທະວີຍູ້ເດີ ບຸນທະວີເດີ ດຽວຂ້ອຍຊິຊວນຂຶ້ນໃຫ້. ເລັບບານເນາະ ເລັບ ເລັບຈົກຂີ້ດັງບໍ່ຈັກ ເລັບຂີ້ດັງວ່າ ໂທຫາແລ້ວບໍ່ບີຮະ ກຳລັງຂີ່ລົດນີ້. ຍັງເອົາໂຟມເຂົ້າໄປ ຕູ້ໂຟມຕິດຄົວ. ສາຍຟ້າລາວເຮັດດີເດ້ ສາຍຟ້າ ເປັນລົມກ່ອນແລ້ວ ສາຍຟ້າເຮັດດີເດ້ເຈົ້າເນາະ. ເອົາໂຟມເຂົ້າໄປ ຕຸ້ມໂດມຕິດຄົວແລ້ວ ນັ້ນລະ ລຽກເປັນລົມເລີຍ. ໄປເລີຍ. ເງິນບໍ່ມີຖົງໃສ່ບໍ່? ໂອ້ຍ ຊ້ອນດິນແລ້ວວ່າຊິເຂົ້າຫ້ອງນ້ຳບາດນີ້. ເປັນຈັ່ງໃດ? ຂ້າສຶກໂຈມຕີບໍ່? ໄປ ທະຫານໂຈມຕີແລ້ວ. ແລ້ວເດີທຸກຄົນ. ແມ່ນໆ ໂຈມຕີໜັກບໍ່? ໜັກຢູ່. ລະວັງ ລະວັງ ລະວັງຖານແຕກເດ້. ຊິໂຈມຕີໄປໄດ້ແຫຼະ ປະຕູກໍຍັງບໍ່ທັນອັນນັ້ນຊ້ຳເນາະ ປະຕູກໍຫຼຸດ ປະຕູພຸ້ນ. ໃຫ້ສາຍຟ້າເປັນຄົນຍາມໃຫ້ບໍ່? ບໍ່ເດ້. ຢ່າວ່າໃຫ້ສາຍຟ້າຍາມໃຫ້ຊະລະ. ນີ້ ເອົາໄປປາກກໍໄດ້ ເຫັນບໍ່? ຄືຊຸມເຮົາຍູ້ຂຶ້ນມາກໍຊິຍູ້ຕາມໄມ້ອັນນີ້ຂຶ້ນມາ ແລ້ວກໍຖອກ ເພາະວ່າມັນກໍເລີ່ມແໜ້ນໄປເລື້ອຍໆ ທຸກຄົນ. ເອົາ ປະໄວ້ຫັ້ນແຫຼະ ດຽວອ້າຍຊິຊວນໃສ່ອີກ. ຄ່ອຍເຮັດໄປເທື່ອນ້ອຍທຸກຄົນເອີຍເນາະ ມັນແດດກະເຊົາ. ເຂົ້າຫ້ອງນ້ຳກ່ອນ. ໂອເຄ ໂອເຄ ເຮົາກໍຊິໄດ້ເຮັດແຕ່ຕອນເຊົ້າ ພໍ່ແມ່ພີ່ນ້ອງເອີຍ. ບໍ່ວ່າຕອນເພນລະມັນແດດນະນະ. ຮະ? ອັນແລກຂອງເຈົ້ານີ້ສຸດຍອດເລີຍ ພາວເວີແບັງນີ້ຈະໄດ້ຢູ່ ເພິ່ນວ່າຈະຂາຍ 400,000 ແຫຼະ ບໍ່ມີເງິນແລ້ວເນາະ ຄັນມີເງິນກໍຊິເອົາຢູ່ທຸກຄົນເອີຍ 400,000 ກີບເນາະ ຄັກຢູ່ທຸກຄົນ. ແບບໜ້າຈະເປັນຂອງໄທ ວ່າມັນໜັກດີຢູ່ເດ້ ມັນກຸ້ມດົນນະ ຂອງເພິ່ນນີ້ 100% ນີ້ ສາກສາມອັນຍັງບໍ່ໝົດຢູ່ນີ້ເນາະ ສາກສາມເຄື່ອງນະ ຄັກທຸກຄົນ ລຸ້ນນີ້ ລຸ້ນນີ້ ນີ້ຢາກໄດ້ຢູ່ທຸກຄົນເອີຍເນາະ. ເພິ່ນວ່າຈະຂາຍ 400,000 ວ່າຊັ້ນ ຂາຍທໍ່ທຶນ ເພິ່ນຊື້ນຳພອນໄຊບໍ່ເນາະ ພັດໄຊບໍ່ ພອນໄຊ ນີ້ກໍບໍ່ຮູ້ຈັກເນາະ. ບໍ່ຈື່ຊື່ເພິ່ນ ພໍ່ແມ່ພີ່ນ້ອງເນາະ. ຄັນວ່າເພິ່ນຫຼຸດໃຫ້ຈັກ 200,000 ນີ້ ຊິໄດ້ເງິນຢູ່ເນາະ. ຢາກໄດ້ມັນຄັກທຸກຄົນ ແລ້ວກໍຢາກໄດ້ ຄັນໄດ້ກະຢາກໄດ້ໃຫຍ່ກວ່ານີ້ກະ ຄືຊິທົນກວ່ານີ້ອີກ. ເພິ່ນວ່າສາກສາມມື້ກໍບໍ່ໝົດອັນນີ້ນະ. ໄປ ດຽວມາບັງຊ້ອນດິນອີກກ່ອນເດີພີ່ນ້ອງເດີ ແລ້ວກໍອັບເດດໃຫ້ເບິ່ງຫັ້ນແຫຼະເນາະ ບັນຍາກາດຢູ່ບ້ານສາຍຟ້າມື້ນີ້ເນາະ. ມີແຕ່ເລັບ ດຽວພາຄົນລະຫ້າລໍ້ໄດ້ ໄດ້ແລ້ວບັດນີ້ ເອົາຄົນລະຫ້າລໍ້ໄດ້ບໍ່? ເລີ່ມໃໝ່ເດ້ເຈົ້າ ເລີ່ມໃໝ່ເດີ. ມັນບໍ່ແລ້ວເດ້ ເປັນມັນເຕັມຂຸມບໍ່ໄດ້ບໍ່? ເອົ້າ ກະແສມັນຊິແລ້ວລະ. ເອົ້າ ເທົ່າໃດເທົ່ານັ້ນ ມັນບໍ່ເຕັມເດ້. ສົມມຸດວ່າອັນນີ້ເນາະ ຂ້ອຍເຈົ້ານີ້ຫ້າລໍ້ ແລ້ວກໍຂ້ອຍຫ້າລໍ້ ບ່າວບາງຫ້າລໍ້ ຮອດບ່າວບາງຫ້າລໍ້ ແລ້ວກໍວຽນມາຫາເຈົ້າ ມັນວຽນມາໄດ້ບາດນີ້ ເຂົ້າໃຈ? ເປັນນັ້ນແຫຼະ. ໃຜຊິເອົາຫ້າລໍ້ໝົດມື້? ຫ້າລໍ້. ຫ້າລໍ້ເບິດມື້ກໍ ມັນກໍຫຼຸບແລ້ວແບບນີ້ ມັນກໍບໍ່ເຕັມແລ້ວ ມັນກໍບໍ່ແລ້ວ ບໍ່ແລ້ວແລ້ວ. ຄັນຝົນຕົກມາໄຄແນ່ເນາະ ໃຫ້ຝົນສາດເຮົາເລີຍໃຊ່ປະ? ເຮົາຂົນດິນໄວ້ ຝົນຕົກມາມັນກໍສາດເຂົ້າເລີຍ. ດີບໍ່ສາດ? ດີບໍ່ເຈົ້າວ່າ? ມັນບົ່ມນ້ຳໄວ້ເລີຍເດ້. ຕອນນີ້ກໍຢ້ານໜິ້ວຂາດຢູ່. ອັນນີ້ສະອາດຂຶ້ນແລ້ວເດ້. ເບິ່ງ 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 ລູກນ້ອງນັ້ນ ນັ້ນ ນັ້ນ ຈັດການມັນຊິຂີ່ເຂົ້າໄປໃນ ຮະ ໄລ່ມັນເອົາໄວ້ ເຊາະ ເຊາະ ໄກ່ນີ້ແມ່ນພີ່ນ້ອງ ປິດທາງໜ້າ ເຂົ້າທາງຫຼັງ ບໍ່ໄດ້ປິດປະຕູທາງຫຼັງເດ້. ໄປລູກພີ່ ລຸຍງານຕໍ່ຄັບຜົມ. ວ້າ ເຈົ້າເອົາກ່ອນເລາະ ເຈົ້າເອົາຕຳຫຼັງກໍແລ້ວ. ໂອ້ ຕຳຫຼັງນີ້ໄດ້ຮອດຫ້າແລ້ວເດ້. ຄົບຫ້າແລ້ວໄດ໋ນີ້. ບໍ່ຢາກຊ່ອຍກັນບໍ່? ບໍ່ຢາກຊ່ອຍກັນບໍ່ນໍ? ເມື່ອຫາການອື່ນນີ້ບໍ່ໄດ້ຊ່ອຍກັນເດີ. ມາເດີ. ເຈັບທ້ອງເດ້. ນີ້ຊັກເສື້ອໂຕນີ້ ເສື້ອໂຕມັກໃສ່ນະ ຊັກດຸໆ. ເສື້ອຜ້າ ເອົາອັນນັ້ນມາສີດໃຫ້ແດ່ ໝົດເລີຍ ໝົດ ໝົດ ໝົດ. ເສື້ອຜ້າເອີຍ ນັ້ນແຫຼະເດ້. ນີ້ເຫັນບໍ່ທຸກຄົນ ກະໄດ້ລະດັບໜຶ່ງແລ້ວເນາະ ລະດັບໜຶ່ງແລ້ວເດ້. ຄືຊຸມເຮົາໄດ້ພາກັນຂົນດິນເຮົາມານະທຸກຄົນເນາະ. ກະຄືວ່າຫັ້ນແຫຼະເນາະ ໃຜທີ່ມີຄວາມຄິດເຫັນຈັ່ງໃດກະຄອມເມັນມາເບິ່ງເນາະ ຄອມເມັນມາໄດ້. ຖ້າວ່າຜິດພາດກະພ້ອມປ່ຽນແປງທຸກຄົນເນາະ. ທຸກຢ່າງມັນກະຜິດພາດກັນໄດ້ຫັ້ນແຫຼະທຸກຄົນເອີຍເນາະ. ກະເຮັດຈັ່ງໃດ ລໍເບິ່ງລໍຊົມອີກ EP ຕໍ່ໄປ ພໍ່ແມ່ພີ່ນ້ອງ. ຄລິບນີ້ກະບໍ່ວ່າງ ຂໍຂອບພະຄຸນເບິດທຸກຄົນພີ່ນ້ອງເອີຍເນາະ ທີ່ເຂົ້າມາຮັບຊົມເນາະ ຊ່ອງຢູທູບ ພໍ່ແມ່ພີ່ນ້ອງເອີຍເນາະ ຊ່ອງຢູທູບບ່າວວ່າງນະ ຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງເນາະ. ກະທຸກຄລິບທຸກວິດີໂອນະ ທີ່ວ່າເຂົ້າມາຮັບຊົມ ພໍ່ແມ່ພີ່ນ້ອງ ບ່າວວ່າງຂໍຂອບພະຄຸນເບິດທຸກຄົນເດີພີ່ນ້ອງເດີ. ດຽວວິດີໂອໜ້າເຮົາຈຶ່ງມາພໍ້ກັນໃໝ່ ພໍ່ແມ່ພີ່ນ້ອງເນາະ. ນີ້ ສ່ຳນີ້ແຫຼະນີ້ ບັນຍາກາດຢູ່ບ້ານສາຍຟ້າ. ມື້ນີ້ບ່າວບີຈະຊື້ອຸປະກອນ ຊື້ໄມ້ຊື້ຫຍັງມາໃຫ້ເຮັດທາງເທິງແດ່ ແລ້ວເຮົາກໍຂົນດິນຖ້າ ພໍ່ແມ່ພີ່ນ້ອງ. ຕິດຕາມຕອນບ່າວບີມາອີກ ພໍ່ແມ່ພີ່ນ້ອງເອີຍ.